ທ່ານຜູ້ຊົມ, ໄລຍະຂ່າວໂທລະພາບອາຊຽນ ASEAN Television News ຫຼື ATN ພວກເຮົາມີຂ່າວແລກປ່ຽນຈາກບັນດາໂທລະພາບແຫ່ງຊາດ ຈາກບັນດາປະເທດສະມາຊິກ ໂດຍລຽງລຳດັບຕາມຕົວອັກສອນພາສາອັງກິດ. ATN ໄດ້ຖືກຄັດເລືອກໃຫ້ເປັນອີກຊ່ອງທາງໜຶ່ງ ເພື່ອໃຫ້ບັນດາທ່ານຜູ້ຊົມຮັບຮູ້ບັນດາປະເທດສະມາຊິກໃຫ້ຫຼາຍຂຶ້ນ ໃນຮູບແບບການພັດທະນາ, ສ້າງສາປະເທດຊາດ, ວັດທະນະທຳ ແລະ ວິຖີດຳລົງຊີວິດຂອງປະຊາຊົນ. ລາຍລະອຽດຕິດຕາມຊົມພ້ອມໆກັນ. ປະເທດບຣູໄນໄດ້ເປັນເຈົ້າພາບຈັດການແຂ່ງຂັນບານເຕະຊາວໜຸ່ມອາຊຽນປີ 2014 ເຊິ່ງຜົນຂອງການແຂ່ງຂັນແມ່ນທີມບານເຕະຊາວໜຸ່ມຈາກມຽນມາຊະນະຫວຽດນາມ 4 ຕໍ່ 3. ການຈັດການແຂ່ງຂັນເຕະບານຊາວໜຸ່ມອາຊຽນປີ 2014 ໄດ້ຖືກຈັດຂຶ້ນທີ່ສະໜາມແຂ່ງຂັນກິລາເຕະບານແຫ່ງຊາດທີ່ເບຣາກັສ ຫຼື ເອີ້ນວ່າ ຮັດສະນານ ບົນເກຍ ສະເຕດຽມ. ສົມເດັດສຸນຕານ ຮາຈິ ຮາຊິນານ ບົນເກຍ ແຫ່ງບຣູໄນ ດາລຸສະລາມ ໄດ້ເຂົ້າຮ່ວມຊົມໃນຮອບຊິງຊະນະເລີດ ແລະ ມອບລາງວັນໃຫ້ແກ່ທີມຊະນະເລີດ ແລະ ຮອງຊະນະເລີດຕາມລຳດັບ. ໂດຍທີມຊະນະເລີດມຽນມາໄດ້ຮັບຂັນລາງວັນ, ຫຼຽນ ພ້ອມດ້ວຍເງິນມູນຄ່າ 20,000 ໂດລາ. ສ່ວນຮອງຊະນະເລີດຫວຽດນາມໄດ້ຮັບຫຼຽນ ພ້ອມດ້ວຍເງິນມູນຄ່າ 10,000 ໂດລາ. ການແຂ່ງຂັນເຕະບານຊາວໜຸ່ມອາຊຽນປີ 2014 ມີຂຶ້ນກໍເພື່ອຕອບສະໜອງຕາມຄວາມຕ້ອງການຂອງສົມເດັດສຸນຕານ ຮາຈິ ຮາຊິນານ ບົນເກຍ ແຫ່ງບຣູໄນ ດາລຸສະລາມ. ທັງນີ້ກໍເພື່ອສົ່ງເສີມທັກສະໃນກິລາປະເພດດັ່ງກ່າວໃຫ້ກ້າວໜ້າ ແລະ ທຽບທັນກັບສາກົນ. ທີມເຕະບານຊາວໜຸ່ມທີ່ເຂົ້າຮ່ວມໃນຄັ້ງນີ້ລວມມີ 10 ທີມ ຈາກບັນດາປະເທດສະມາຊິກ ແລະ ປະເທດຕີມໍເລສເຕ.